ດລາຍງານນີ້ສອງສາມມື້ເຮັດກະໄດ້ນາ. ມື້ວັນຈັນກູສົ່ງລາວນີ້ຫາວັນສຸກ. ສູມີແຕ່ເວົ້ານີ້ທຸກເທື່ອ ເບິ່ງງົງ. ເບິ່ງແມ່ຫະ ເຂົ້າຫ້ອງໂມງຮຽນເພີ່ມແລ້ວ. ໄປ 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 ບາງທີອາຈານມາແລ້ວເລີຍ. ຂານຮຽນ ສູລະລົມແຕ່ໂທລະສັບ. ຮຽນຮອດບົດທີເທົ່າໃດແລ້ວນີ້? ມື້ນີ້ຮອດບົດທີ 20 ແລ້ວ. ໃສເບິ່ງດູ. ໂດຍ ຢູ່ປຶ້ມນີ້. ປຶ້ມພວກເຈົ້າຢູ່ໃສ? ບໍ່ໄດ້ເອົາມາ. ບໍ່ໄດ້ເອົາມາ ລືມ. ອາຈານ ຮອດໂມງເມືອແລ້ວ 5 ໂມງລະ. ເອົາຊະ ເຂົ້າໃສ່ກະເລີກຊິນີ້ແຫຼະ. ເປັນໝູ່ເຈົ້າ. ຮອດໂມງແລ້ວ ເປັນ ຢ່າລືມພາກັນເຮັດເດີ. ໂດຍ ອາຈານ ດີຫຼາຍ. ຊຸມເຈົ້າບາດບົດລາຍງານແລ້ວຫັ້ນນະ ຂ້ອຍຊິຊວນຊຸມເຈົ້າໄປເຮືອນຂ້ອຍເດີ ເພາະວ່າໄປເບິ່ງຜົນຄະແນນອອກວ່າມັນຊິເປັນແນວໃດເນາະ ວັນນີ້ເນາະ. ໂອເຄ. ເຮີ້ຍ ບົດລາຍງານແລ້ວໄປຫຼິ້ນເຮືອນແຕ້ມເນາະ. ໄປເຮັດຫຍັງ? ເອົາ ແຕ້ມເຮັດບົດລາຍງານໃດ໋. ນອນສູ ຊວນນະ ບົດລາຍງານແລ້ວ ແລ້ວກໍຊວນໄປ. ໄປກໍໄປ. ໝູອັນນີ້ຫາ ເປັນຫຍັງ? ອັນນີ້ບໍ? ໝູຊື່ໆ ເປັນຫຍັງ? ສົນໃຈບໍ? ໂດຍ ຫຼໍ່ ມັນສົນໃຈ. ມີຢູ່ໃສ? ມື້ນີ້ເຮົາມີບົດລາຍງານໃດ໋. ລາຍງານຫຍັງນະ? ລາຍງານອາຈານໃຫ້ເຮັດຫັ້ນເດຊະ ພຣີເຊັນຫັ້ນນະ. ລາວໃຫ້ເຮັດຊະບໍ? ເຮັດເດ ໂຕບໍ່ຮູ້ຊະບໍ? ບໍ່ ມັນບໍ່ສົນໃຈ. ໂຕຫຼິ້ນແຕ່ໂທລະສັບແບບບໍ່ຮູ້ຫຍັງເລີຍ ການເຮັດຜູ້ດຽວຫົວຫຍຸ້ງຫົວຫຍອງມາແລ້ວນີ້. ເຮັດໂລດ ໂຕດຸກັບຂີ້ຄ້ານ. ມາແລ້ວສົ່ງຊະ ເພິ່ນເຮັດເປັນກຸ່ມໃດ໋. ໂອ້ຍ ໂຕເຮັດໄປໂລດ ກັນຂີ້ຄ້ານ ກັນບໍ່ ກັນບໍ່ເຂົ້າໃຈ. ເອົາໂລດ. ສູສົນໃຈບົດຮຽນ ສູຫຼິ້ນແຕ່ໂທລະສັບ. ປ້າເນາະ ນີ້ເຮັດບົດລາຍງານຜູ້ດຽວກູເລີຍເດ້. ສູມາປ້າບໍ່ສົນໃຈເລີຍ ກູເຮັດຫົວຫຍຸ້ງຫົວຫຍອງ ຄືນນີ້ກູບໍ່ໄດ້ນອນ. ປາກອັນນີ້ກໍຫຼິ້ນແຕ່ໂທລະສັບ ຫາແຕ່ໝູ່ຜູ້ຊາຍ. ອີນີ້ກໍເບິ່ງແຕ່ໂທລະສັບນຳມາຫັ້ນແຫຼະມຶງນະ. ບັກອັນນີ້ກໍຄືດຽວມາໃໝ່ກໍຕັດແຕ່ຫຼິ້ນ ຕັດແຕ່ຫຼິ້ນ ບັດກູລະເຮັດ. ຈະໂຕຊຸດນີ້ ຊຸດງາມໆ ນີ້ເດີ ນີ້ໆ ເຊັກຊີອີ່ຫຼີ. ມັນໃສ່ຂາຍອັນນີ້ ມັນລາຄາເທົ່າໃດ? ປ້າ ໂຕໃຫ້ກັນເບິ່ງດີກວ່າ ຊຸດໃຜນີ້? ມັນເປັນຊຸດຜູ້ຍິງ ແມ່ນຊຸດຜູ້ຊາຍ. ແມ່ນ. ໂຕກໍຫາຊຸດຜູ້ຊາຍກັນເບິ່ງດີກວ່າ. ຈັກໜ້ອຍ ຈັກໜ້ອຍ ເລື່ອນໃຫ້ເບິ່ງ. ນະ ມີແຕ່ຊຸດຜູ້ຍິງ. ສວຍເດ້ນີ້. ໃສ່ຊຸດຜູ້ຊາຍນະ. ຈັກໜ້ອຍ ຈັກໜ້ອຍ ກັນເບິ່ງ ມີຄົນງາມ. ຈຸກ. ອຸ້ຍ ໂອ້ຍ ຫາເລີຍ. ສູເບິ່ງຄະແນນ. ໃສ? ມັນໃຈສຸດເດ້. ຈັກໂຕ. ເຮີ້ຍ ອາຈານສົ່ງຄະແນນມາແລ້ວ ຈະໂຕຮູ້ບໍ່? ກັນຜ່ານບໍ່ຫະ? ຕົກເບິດ. ປ້າ ກັນວ່າລະນາ. ເຮັດໄດ້ບັດນີ້ ເຮັດໄດ້ບັດນີ້. ເຫັນກູກະຕົກໄປນຳແມ່ນບໍ່? ບອກໃຫ້ເຮັດບົດລາຍງານ ວ່ານີ້ກໍບໍ່ເຮັດນຳດຽວ. ປ້າ ກະເສຍດາຍຄະແນນ ເດືອນສຸດທ້າຍຊ້ຳ. ເສຍໃຈແລ້ວ ສູເຮັດແນວນີ້ແຫຼະນີ້. ບອກວ່າສົນໃຈບົດຮຽນແດ່ ອັນນີ້ກະຢຸດ ສູບໍ່ໄປ. ຟັງກ່ອນເດີ. ຊັ້ນກໍບໍ່ໄດ້ຈົບ ມ.7 ເລີຍ. ບໍ່ ເຮົາກໍແກ້ໂຕໃໝ່ບໍ່ໄດ້ບໍ່? ມັນແກ້ບໍ່ໄດ້ແລ້ວ ມັນເປັນເດືອນສຸດທ້າຍແລ້ວສູ. ເສັງຮອບນີ້ມັນບໍ່ຜ່ານກໍຄືບໍ່ຜ່ານ. ໂອ້ຍ ສູເຮັດຈັ່ງໃດບັດນີ້ນະ? ບໍ່ເປັນຫຍັງ. ໂຕເປັນຫຍັງ ຢ້ານແມ່ຫາຍ. ບໍ່ເປັນຫຍັງດອກ. ບໍ່ເປັນຫຍັງດອກ. ເທື່ອໜ້າເອົາໃໝ່ກໍໄດ້. ເທື່ອໜ້າເຮົາຊິຕັ້ງໃຈກວ່ານີ້ໄດ໋. ບໍ່ ຄັນຕົກມາ 2 ເດືອນ 2 ວັນລະ. ບໍ່ ບໍ່ເປັນຫຍັງ. ຊັ້ນມຶງກໍຕ້ອງຕັ້ງໃຈ ມຶງໂທລະສັບ ມຶງພັກຜ່ອນແດ່. ເຮົາກໍຕ້ອງ ເກັບໄວ້ແດ່ ໃຫ້ ມັນເປັນຍາມເທື່ອໜ້າ. ມຶງກໍຄືກັນເດີ. ໂດຍ ຂ້ອຍຮູ້. ເຫັນບໍ່ ເຮັດບົດລາຍງານ ຖ້າສູຕັ້ງໃຈນຳກູວ່ານີ້ ສູກໍໄດ້ເດ້ຄະແນນ 10. ກູເຮັດຜູ້ດຽວບໍ່ໄດ້ ບອກແລ້ວວ່າເຮັດເປັນກຸ່ມເປັນກ້ອນ ກູບໍ່ໄດ້ຊ້ຳເຕີມດອກ. ບໍ່ເປັນຫຍັງ. ເທື່ອໜ້າໃໝ່ກໍໄດ້. ເຊົາເດີ ເປັນບົດຮຽນເດີ ວິຊານີ້ນະ ເຂົ້າໃຈບໍ່? ໂດຍ ສະບາຍດີເນາະ ມີຊື່ວ່າ ສົມສະໜຸກ ສອປະເສີດເນາະ. ດຽວນີ້ກຳລັງສຶກສາຢູ່ທີ່ຊັ້ນ ມ.7 ຢູ່ໂຮງຮຽນ ມ.ປາຍທ່າແຂກ. ນ້ອງຄິດວ່າເຮົາຄວນແບ່ງເວລາຫຼິ້ນເນາະ. ຄັນແບບສົມມຸດວ່າເຮົາຫຼິ້ນໂທລະສັບຫຼາຍ ບົດຮຽນເຮົາກໍບໍ່ເບິ່ງ ເຮົາກໍຕ້ອງມີການສັບປ່ຽນເວລາ ຄືແບ່ງເວລາມາເບິ່ງບົດຮຽນແດ່ ແລ້ວກໍຫຼິ້ນໂທລະສັບໃຫ້ມັນເປັນ ມີແຕ່ແນວເປັນປະໂຫຍດແດ່. ສະບາຍດີ, ນ້ອງເອງມີຊື່ວ່ານາງ ເລີດວິໄລ ໄຊຍະວົງ. ດຽວນີ້ກະກຳລັງສຶກສາຢູ່ໂຮງຮຽນ ມ.ປາຍທ່າແຂກເນາະ, ຢູ່ຫ້ອງ 75. ໂດຍ ນ້ອງກະຄິດວ່າບົດທີ່ນ້ອງຫຼິ້ນນັ້ນ ມັນກ່ຽວກັບການແບບຕິດໂທລະສັບ ກັບນ້ອງກະຄິດວ່າຫຼິ້ນໂທລະສັບເກີນໄປກະຊິເຮັດໃຫ້ເສຍເວລາ ແລ້ວກະບໍ່ມີຄວາມຮູ້, ບໍ່ໄດ້ເບິ່ງບົດຮຽນຊ່ອຍໝູ່ ແລ້ວກະບໍ່ມີບົດລາຍງານສົ່ງອາຈານແດ່. ສະບາຍດີ, ນ້ອງເອງມີຊື່ວ່າ ທ້າວ ຈັນທະນູ ແສງປະເສີດ. ດຽວນີ້ສຶກສາຢູ່ທີ່ໂຮງຮຽນ ມ.ປາຍທ່າແຂກ ຢູ່ຫ້ອງຊັ້ນ 75. ບົດທີ່ນ້ອງໄດ້ຫຼິ້ນ ນ້ອງຄິດວ່າສອນໃຫ້ເຮົາມີຄວາມຮູ້ໃນການບໍ່ຫຼິ້ນໂທລະສັບເກີນໄປ ແລ້ວກະໃຫ້ເຮົາໄດ້ສຶກສາບົດຮຽນຕື່ມ ຈຶ່ງໄດ້ຮູ້ວ່າການຫຼິ້ນໂທລະສັບນັ້ນມັນເຮັດໃຫ້ເຮົາມີຜົນເສຍຫາຍໄດ້ຂະໜາດນີ້. ໂດຍ ສະບາຍດີ, ຂ້ອຍເອງຊື່ ທ້າວ ເດດລຳປອນ ສີບຸນເຮືອງ, ຢູ່ໂຮງຮຽນ ມ.ປາຍທ່າແຂກ, ຢູ່ຫ້ອງ ມ.71. ບົດທີ່ນ້ອງຫຼິ້ນນັ້ນກໍເປັນຕົວລະຄອນໜຶ່ງທີ່ສຳຄັນຂອງເລື່ອງ ທີ່ໃຫ້ເຫັນເຖິງເດັກນ້ອຍ ເດັກທີ່ຕິດໂທລະສັບ. ໂດຍໃນການແນະນຳໝູ່ເພື່ອນກະ ຊ່ວງນີ້ກະໃກ້ຊິເສັງແລ້ວ ຢາກແນະນຳໃຫ້ໝູ່ເພື່ອນຫຼິ້ນໂທລະສັບເປັນໂມງເປັນຍາມ ໃຫ້ເບິ່ງບົດຮຽນແດ່ ຊິເສັງແລ້ວ ກະໃຫ້ໝູ່ເພື່ອນຕັ້ງໃຈ ໃຫ້ມັນໄປພ້ອມດຽວ ໃຫ້ຈົບພ້ອມດຽວ. ໂດຍ.